ຕຽມຈະຂຸດຫ້ອງນ້ຳທາງນັ້ນເນາະ. ໂດຍ. ອໍ ມີງົບທາງໃດແດ່ ທາງຊິເຮັດຫ້ອງນ້ຳນີ້ນະ? ມີແຕ່ມາ 1000 ບໍ່ໄດ້ນຳບ່າວພັດໄຊ. ມາ 1000 ນຳນ້ອງພັດໄຊນະ. ໂດຍ. ແລ້ວກໍເລີຍໃຫ້ຂຸດຫ້ອງນ້ຳໄວ້ຊີ້ບໍ່? ໂດຍ ແມ່ນເດ້ ເພິ່ນວ່າເຮັດຫ້ອງນ້ຳຊົ່ວຄາວບໍ່? ຫ້ອງນ້ຳຊົ່ວຄາວ ກໍບໍ່ໄດ້ຊົ່ວຄາວເດ້. ເຮັດບໍ່ໄດ້ຊົ່ວຄາວ ຄຳຊົ່ວຄາວບໍ່ເຮັດເມື່ອຍດອກ ປ່າໃກ້ບໍ່ໃກ້ແຖວນີ້. ໂອ້ ເຫັນເພິ່ນວ່າເຮັດຊົ່ວຄາວວ່າ ເຮັດແບບເອົາຜ້າຄາແຕະອ້ອມອີ່ຫຍັງອ້ອມເດ້ເພິ່ນວ່າ. ໂດຍ. ຊິເວົ້າງ່າຍໆ 15,000 ບາດນີ້ຊິໄດ້ຢູ່ປະມານຈັກ 10 ລ້ານພີ່ນ້ອງ 10 ລ້ານ. ຄຳວ່າເພິ່ນວ່າລາວເອົາເຄິ່ງໜຶ່ງກ່ອນນີ້ກໍຊິໄດ້ຈ່າຍ 5 ລ້ານແມ່ນບໍ່? ໂດຍ. ກໍສົມມຸດວ່າພ້ອມມຸງມັນຫຍັງໄດ້ຮຽບຮ້ອຍນີ້ ຈັ່ງຄ່ອຍຈ່າຍລາວອີກ. ແມ່ນ. ຊິບໍ່ ປະມານນີ້ບໍ່? ໂດຍ ແມ່ນແຫຼະ. ເພາະວ່າລາວກໍເອົາກໍບໍ່ໄດ້ແພງຫັ້ນນະພີ່ນ້ອງ 15,000 ວ່າຊັ້ນ ເປັນເງິນບາດກໍໄດ້. ໂດຍ ຖ້າວ່າເປັນກີບກໍຕົກຢູ່ປະມານ 10 ລ້ານ ຂຶ້ນໂຄງພ້ອມມຸງຈັ່ງຊີ້ນະ. ໂດຍ ແຕ່ວ່າອັນນີ້ເຮົາກໍໄລ່ແຕ່ຂຶ້ນໂຄງ ແຕ່ວ່າແຜ່ນອາລູຊິງນີ້ຍັງບໍ່ມີເນາະ. ຍັງ. ແຕ່ບໍ່ຮູ້ວ່າລາຄາເທົ່າໃດພີ່ນ້ອງ ທາງປະຕູນກໍຍັງບໍ່ໄດ້ຖາມທາງໂຮງງານເພິ່ນວ່າເພິ່ນຂາຍແມັດເທົ່າໃດນະ ປັດຈຸບັນນີ້ເນາະ. ໂດຍ. ເພາະວ່າມັນກະ ກຳໄດ້ຂຶ້ນໂຄງໄວ້ກັນແນວນີ້ນີ້ ກະບໍ່ຄັກປານໃດແຫຼະ ຄືເວົ້າຫັ້ນແຫຼະ. ແມ່ນແຫຼະ ທົນແດດ ບໍ່ທົນແດດ ບໍ່ທົນຝົນ. ແຕ່ວ່າຢ່າງບໍ່ໄດ້ແທ້ກະໃຫ້ໄດ້ມຸງກະຍັງດີນະພີ່ນ້ອງ. ທາງອ້າຍໃຫຍ່ໃຈດີຈາກຝັ່ງໄທເດີນ້ອງເດີ. ໂດຍ ອ້າຍລາວກະຮ່ວມສົມທົບອີກໃນຄັ້ງນີ້ເດີ. ໂດຍ. ຈາກອ້າຍບຸນສີ ບຸນສີ. ໂດຍ ອ້າຍເພິ່ນກໍໄດ້ຮ່ວມເຂົ້າມາອີກຮອບໜຶ່ງເນາະ. ໂດຍ. ກໍມີແຕ່ວ່າ ເອົ້າ ຈັບໃຫ້ມັນມານ ໂດຍ ແລ້ວກໍຈັ່ງຄ່ອຍອວຍພອນອວຍໄຊໃຫ້ກັບອ້າຍລາວເດີ. ໂດຍ. ເອົ້າ ເວົ້າຜ່ານນີ້ຫຼາຍໆ ອ້າຍເພິ່ນກໍເບິ່ງຢູ່ເນາະ ກໍຂອບບຸນຂອບຄຸນທາງອ້າຍເພິ່ນແຫຼະ ໃຫ້ເພິ່ນຢູ່ດີມີແຮງ. ຂໍຂອບຄຸນຂອບຄຸນອ້າຍໃຫຍ່ໃຈດີ ອ້າຍບຸນສີ ບຸນສີຈາກຝັ່ງ ອ່ະ ເດີພີ່ນ້ອງ ປາໂທ້ ຈະແມ່ນຮ້ອນແມ່ນເອົ້າ ມື້ນີ້ກໍໄດ້ ຝົນຊິຕົກອີກຈັກດອກອັນນີ້. ເອົາ ພໍດີພີ່ນ້ອງເອີຍ ກ່ອນອື່ນກາບທັກທາຍສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນ ບັນຍາກາດຊ່ວງທ່ຽງໆ ພີ່ນ້ອງເອີຍ ຊຶ່ງອົບເອົ້າແຮງ ມື້ນີ້ກໍໄດ້ ຝົນຈະຕົກອີກບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ເອົາ ພໍດີທາງບ່າວຕູນໄດ້ລົງມາແຕ່ເຊໂປນເນາະ ແລ້ວກໍແວະເຂົ້າໄປຢ້ຽມຢາມທາງນ້ອງກຶເພິ່ນພີ່ນ້ອງເອີຍ ແລ້ວກໍໄດ້ພີ້ແຫຼະ ເຂົ້າມາຫາທາງນ້ອງນ້ອຍອີກຮອບໜຶ່ງເນາະ. ກໍມາອັບເດດເບິ່ງກ່ອນພີ່ນ້ອງເອີຍ ວ່າຄວາມຄືບໜ້າເພິ່ນໄປຮອດໃສແລ້ວ ໃນລະຫວ່າງການຂຶ້ນໂຄງຫຼັງຄາເຮືອນຂອງນ້ອງນ້ອຍນີ້ເອງເນາະ. ລ່າສຸດກໍຕັ້ງແຕ່ພຸ້ນແຫຼະພີ່ນ້ອງ ຕັ້ງແຕ່ບ່າວຕູນໄດ້ສັ່ງເຄື່ອງສັ່ງຂອງເຄື່ອງຊຸດເຮືອນເພິ່ນມາໄວ້ໃຫ້ ແລ້ວກະແລ້ວເສັດສິ້ນພາລະກິດຂອງບ່າວຕູນໃນຈຸດນັ້ນ ແລ້ວກະທາງບ່າວຕູນກໍໄດ້ເດີນທາງຂຶ້ນເຊໂປນເນາະ. ແລ້ວກະເປັນເວລາກໍດົນພໍສົມຄວນຢູ່ຂຶ້ນກະ ແລ້ວກະພໍດີເຫັນວ່າຂຶ້ນໂຄງຂຶ້ນຫຍັງນຳແດ່ລະພີ່ນ້ອງເອີຍ ບໍ່ຮູ້ວ່າແລ້ວບໍ່ ຫຼືວ່າຈັ່ງໃດເນາະ. ເອົາ ກໍພໍດີທາງບ່າວຕູນໄດ້ເຂົ້າມາມື້ນີ້ເນາະ ກະຊິອັບເດດເບິ່ງໃນຊ່ອງຂອງບ່າວຕູນໄປພ້ອມໆກັນເນາະ. FC ເພິ່ນກໍວ່າ ຢ່າລືມເດີບ່າວຕູນເດີ ລົງໄປແລ້ວໄປຫາແວະວຽນຢ້ຽມທາງນ້ອງນ້ອຍແດ່ວ່າຊັ້ນເນາະ. ແລ້ວກະຊິເຂົ້າໄປເບິ່ງນຳກັນພີ່ນ້ອງ. ພໍດີມີຜູ້ໃຫຍ່ໃຈດີເນາະ ທາງອ້າຍໃຫຍ່ໃຈດີ ອ້າຍບຸນສີເນາະ ຖ້າວ່າຈຳບໍ່ຜິດພີ່ນ້ອງ ອ້າຍບຸນສີນະ ອ້າຍລາວກໍໂທມາຫາທາງບ່າວຕູນ ແລ້ວກໍໄດ້ຝາກເງິນມາໃຫ້ຮ່ວມສົມທົບເຮັດເຮືອນນ້ອງນ້ອຍເນາະ ເປັນຄ່າສ້າງວ່າຊັ້ນ 2,000 ບາດ. ແຈ້ງໃຫ້ຮັບຮູ້ນຳກັນເນາະ 2,000 ບາດພີ່ນ້ອງ. ດຽວບ່າວຕູນຊິໄລ່ເບິ່ງກ່ອນວ່າເຣດເງິນມື້ນີ້ມັນຕົກເທົ່າໃດເນາະ. ຈັງຫວະແຕ່ມັນເຣດຂຶ້ນເຣດລົງ ເຣດເງິນກີບກໍໄດ້ ຖ້າວ່າມັນຂຶ້ນກໍແມ່ນໄລ່ຕາມນັ້ນພີ່ນ້ອງ ຫັກຈາກຄ່າທຳນົງທຳນຽມເນາະ. ອາດຈະໄດ້ບໍ່ເຕັມ 2,000 ບາດ ອາດຈະໄດ້ບໍ່ເຕັມພີ່ນ້ອງເອີຍ ເພາະວ່າຫັກຄ່າທຳນຽມນຳແດ່. ຖ້າວ່າ ໄດ້ເຕັມນີ້ກໍຕ້ອງ 2,100 ອີ່ຫຍັງປະມານນີ້ນະພີ່ນ້ອງເອີຍ. ຫັກປາຍມັນອອກ ແລ້ວແມ່ນເຫງົາມັນແມ່ນໄດ້ເຕັມເນາະ. ແຈ້ງໃຫ້ຮູ້ນຳກັນ ເພື່ອ FC ບາງທ່ານ ຜູ້ໃຫຍ່ໃຈດີບາງທ່ານເພິ່ນອາດຈະຍັງບໍ່ຮູ້ຫັ້ນນະພີ່ນ້ອງ ເພາະວ່າເພິ່ນເອົາຄ່າທຳນຽມໃນການໂອນອອກໂອນເຂົ້າເນາະ. ບາງເທື່ອຝາກມາບັນຊີບ່າວຕູນຢູ່ກໍຈິງ ແຕ່ບ່າວຕູນໄປຝາກອອກຕໍ່ຈັ່ງຊີ້ນະພີ່ນ້ອງ. ໄປເອົາຢູ່ຮ້ານແລກປ່ຽນເງິນຕານີ້ກະຕ້ອງໄດ້ເສຍອີກຈັ່ງຊີ້ນະເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທາງອ້າຍບຸນສີເນາະ ທີ່ມີນ້ຳຈິດນ້ຳໃຈຊົດຊ່ອຍທາງນ້ອງນ້ອຍອີກຮອບໜຶ່ງ. ທາງອ້າຍລາວກໍໄດ້ຊົດຊ່ອຍທາງນ້ອງເພິ່ນມາ ນີ້ກະຖືວ່າເປັນສອງຮອບບໍ່ພີ່ນ້ອງ ສອງຮອບສາມຮອບນີ້ແຫຼະ ຄຳຈຳບໍ່ຜິດເນາະ. ກະຕ້ອງຂໍຂອບບຸນຂອບຄຸນ ຂໍຂອບອົກຂອບໃຈທາງອ້າຍໃຫຍ່ໃຈດີຫຼາຍໆເນາະ ພ້ອມຄອບພ້ອມຄົວ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີໄດ້ເດີ. ປາດຖະໜາສິ່ງໃດ ຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ ຕະຫຼອດປີ ແລະ ຕະຫຼອດໄປໄດ້ເດີເນາະ ສາທຸເດີ. ເອົາ ດຽວຊິເຂົ້າໄປຢ້ຽມຢາມຖາມຂ່າວເພິ່ນ ບໍ່ຮູ້ວ່າມີໃຜມາແດ່ມື້ນີ້ກໍໄດ້ພີ່ນ້ອງ. ບັນຍາກາດເນາະ ຊ່ວງທ່ຽງໆ ແຕ່ວ່າຮ້ອນແຮງ ປາດໂທ້. ໄປ ດຽວໄປເບິ່ງໄປຊົມນຳກັນ. ພໍດີທາງບ່າວຕູນກໍເດີນທາງຂຶ້ນມາຄົນດຽວພີ່ນ້ອງເອີຍ ເດີນດຽວ ທາງບ່າວຕູນກໍໄດ້. ໄປ ໄປ ເດີນທາງພີ່ນ້ອງ ມີໃຜເດ້ຢູ່ບາດນີ້ເນາະ. ຖືກແລ້ວບາດນີ້. ອຶບ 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 ເຕີ ຮະ ເອົ້າ ໄດ້ຈັ່ງວ່າບໍ່ທັນ. ເອົ້າ ຮະ ໂອ້ຍເນາະ ສະບາຍດີເດີ ສະບາຍດີ ສະບາຍດີ. ຊິແລ້ວເພິ່ນເວົ້າບຸນປາກບໍ່ມີເນາະ. ຕົ້ມໄກ່ບໍ່? ແກງເຫັດປວກ ແມ່ນບໍ່? ປ້າ ເວົ້າອີ່ຫຼີນະ. ອ້າວ ໂອ້ຍ ແມ່ນເອົາແລ້ວເນາະ. ຕາຍືດຕຶ້ງໆຢູ່ແລ້ວ ໄດ້ກິນແກງເຫັດປວກອີ່ມ. ເມື່ອຍນຳເດ. ໃສເວົ້າອີ່ຫຼີນະ. ເອົ້າ ຖາມອ້າຍເພິ່ນດູ ເພິ່ນກິນຢູ່ເດ້ ເພິ່ນກິນກັນເດ້ ນ້ຳໝໍ້ເດ້. ບໍ່ດອກ ເວົ້ານຳຄົນບໍ່ມີນ້ຳໃຈນີ້. ເມື່ອຍໂລດ ມາຫຼັງກິນຫຼັງແລ້ວເດ້. ອ້າວ ບໍ່ມີດອກຄຳເວົ້າຄຳວ່າ ຖາມຂ່າວຄາວແນວນັ້ນແນວນີ້ນະ ບໍ່. ອ້າຍເອີຍ ມາກິນເຂົ້າກິນນ້ຳ. ຕ້ອງທັນ ແນວມັນແຫຼະ ຕ້ອງເວົ້າແນວນັ້ນເດ້ເຮີ້ຍ ຈັ່ງຊິມີແຮງຂັບລົດຂຶ້ນມາຫາ. ແມ່ນບໍ່? ເວົ້າຢູ່ມາແຕ່ລະມື້ລົດສ່ຽງມານີ້ຫວ່າ. ຢ້ານເພິ່ນບໍ່ຢູ່ບໍ່? ບ່າວຍາວກັບບ່າວນິວນັ້ນກໍຊັ້ນແມ່ນສິບລໍ້ລີດຫົວ ວ່າເລີຍ ເຂົາແຊງກັນບໍ່ທາງໂຄ້ງບໍ່ເຫັນກາວເດ້. ຄົນຫົວຊີ້ໄປແລ້ວ. ໂອ້ ບໍ່ເວົ້າແລ້ວ ຍ້ອນໝ່ອງໂຄ້ງຊ້ຳ. ເອົ້າ ບັດແຊງກັນມັນກໍໂຕ່ງມາຫາ ໂຕ່ງມາແລ້ວບັດເພິ່ນກໍ ໂອ້ ມັນລູກມັນບໍ່? ໂອ້ ແມ່ນແລ້ວຊັ້ນເນາະ. ເອົາ ກຳລັງກິນເຂົ້າທ່ຽງ. ເຈົ້າ ເຈົ້າ. ພັກທ່ຽງພໍດີເນາະ. ໄດ້ຂຶ້ນໄດ້ເດ້. ຈັກມື້ລະເຮັດນີ້ນະ? ສອງສາມມື້ນີ້. ສາມມື້ນີ້ນີ້. ໂອ້ ຖືວ່າໄວຢູ່ເດ້ຊັ້ນເນາະ ຄຳວ່າແນວນະ. ມື້ວານນີ້ລາວຢຸດເດ້. ຄືມື້ວານນີ້ກໍໄດ້ມາ ໂອ້ຍ ແຮງຄັກ. ພັກຜ່ອນຫວ່ານເຂົ້າ. ຮະ? ພັກຜ່ອນຫວ່ານເຂົ້າ. ພັກຜ່ອນຫວ່ານເຂົ້າ. ພໍ່ໃຫຍ່ຍາວຫັ້ນບໍ່ ຫຼືວ່າເຈົ້າຫັ້ນບໍ່? ຂ້ອຍຫວ່ານເຂົ້າ. ແລ້ວແລ້ວອ້າຍ. ບໍ່ ລາວກໍຍັງລູກນ້ອຍ ຫວ່ານກາຍຊື່. ຢ້ານຄິດຮອດລູກ. ເອົາເລີຍ. ໂອ້ຍ ແນວໃດເດບາດນີ້. ມາໄດ້ລະເມືອເລີຍ. ມາລະເມືອເລີຍ. ມາແຕ່ເຊົ້າ. ມາແຕ່ເດິກພຸ້ນ. ເມືອເລີຍ. ບໍ່ຮອດ. ພາກັນມາແຕ່ເດິກໆພຸ້ນ. ເອົ້າ ນ້ອງນ້ອຍວ່າມາແລ້ວກໍເມືອໄດ້ປະ? ບໍ່ນ້ອຍ. ມາປະມານຫວ່າງ 10 ໂມງແລ້ວຮອດ ແລ້ວກໍມາໜ້ອຍໜຶ່ງແລ້ວກໍໄປອີກ. ມາ ຢ້ານລາວເມືອຊື້ເຟີດຊື້ຫຍັງໃຫ້ລູກລາວ. ໂອ້ຍ ຈັ່ງແມ່ນເນາະ. ລູກນ້ອຍວະ ເຮັດໄດ້ຊະ. ຈັ່ງແມ່ນມີນ້ຳມັນຫຼາຍ. ໂຢ ມາຖາມຫານ້ອງນ້ອຍໄປໃສວ່າບໍ່ເຫັນໄປເມືອລາວ. ມາພ້ອມກັນກັບອ້າຍບໍ່ມື້ເຊົ້ານີ້? ມານຳຫຼັງຂ້ອຍ. ມານຳຫຼັງເຈົ້າ. ແຕ່ລາວອອກມາກ່ອນນະ ບໍ່ເຫັນ. ຂ້າງຢູ່ໃສດີອີກບາດນີ້ພີ່ນ້ອງ. ຄົນແຫ່ງຄົນມີລູກນ້ອຍແຮມເນາະ. ໂຢ ເມື່ອຍນຳດີ. ໂອ້ຍ ເນາະ ຊ່າງເປັນແທ້ເດ້ ອັນນີ້ມາເພາະວ່າເຫັນໄດ້ລາວຢູ່ຜູ້ດຽວນີ້. ໝໍນ້ອຍນີ້ກໍຍັງມາບໍ່ທັນນະມື້ເຊົ້ານີ້ບໍ່? ທັນຫັ້ນເດ້ ເຮົານັ່ງ ພໍ້ຢູ່ບໍ່? ເຮົານັ່ງຢູ່ ລາວບໍ່ເຫັນເຮົາ. ເອົ້າ ບໍ່ໄດ້ຖາມ ບໍ່ໄດ້ເອີ້ນຖາມລາວບໍ່ຊະ? ລາວບໍ່ເຈີວ່ານ້ອຍຢູ່ຫັ້ນ. ໂອ້ ເຮົານັ່ງເດ້ ອັນນັ້ນຕັ້ງຫັ້ນເດ້. ລາວບໍ່ເຫັນເຮົາ. ບໍ່ ກັບເລີຍບາດນີ້. ໃຊ່ ເອີ ນ້ອຍໆ ເຫັນແຕ່ພໍ່ໃຫຍ່ນີ້ລາວກັບໂລດ. ເຮັດໄດ້ຊັ້ນບາດນີ້ ມັນຊິແລ້ວມື້ໃດບາດນີ້? ນັ້ນລະມາ ເຄື່ອງຂອງພໍຢູ່ລະຫວາ ທີ່ເຮົາສັ່ງມາໄວ້ໃຫ້? ພໍຢູ່ ຄົບເບິດເນາະ. ເອີ ໄຄຢູ່ ຕະປອກຕະປູ ພໍຢູ່ ຕະປູ ໄດ້ເບິດເນາະ. ຖືວ່າຊຸດເຮືອນນີ້ກໍແມ່ນຂອງນ້ອງອູນ້ອງອີຫັ້ນແຫຼະພີ່ນ້ອງ ລາຍການດຽວກັນເດ້. ແນວສ່ຳກັນເນາະ. ແມ່ນ ຂະໜາດສ່ຳກັນຫັ້ນນະ ຊົງດຽວກັນ. ຮ້ອນເດ້. ເອົ້າ ພຸ້ນແຫຼະເອີຍ ໜອງນ້ຳລະ ໂດດແລ້ວເນາະ. ເອີ ພໍອາບກໍອາບແລ້ວ ເກືອກພຸ້ນແຫຼະ. ເລິກອີ່ຫຼີ. ມັນຊິເປັນຫຍັງ? ປາ ຖ້ວມຢູ່ດອກຫົວນະ. ບໍ່ຖ້ວມເລີຍ. ບ້າ ເວົ້າດີໆ ບໍ່ຖ້ວມ. ຖ້ວມກໍເກືອກໄປຄືຄວາຍແຫຼະ. ໃຫ້ເຈົ້າເບິ່ງ ເຈົ້າເບິ່ງຄັກໆແມ້ ບໍ່ຖ້ວມ. ແລ້ວລົງ ຖ້ວມໄດ໋ຫົວ ຫົວໂປຣຕີນໂຕນະ ຖືກຂ້ຽວ ໂອ້ຍເນາະ. ເອົາດອກ ກະກຳລັງຢາຍໂຕນີ້ ໂຕນັ້ນແລ້ວລະບໍ່? ໂຕນັ້ນນະ ຍັງຢູ່ບໍ່? ສົ່ງຄັກອີ່ຫຼີ. ໂອ້ ໂອ້ ຄັກໆໆ. ເອົາບໍ່ ໃຫ້ຊິຂາຍໃຫ້ຕໍ່. ພໍແລ້ວ ຄັກອີ່ຫຼີ ສົ່ງ ຊື້ບໍ່ແພງດອກ. ແພງ ນະ ບໍ່ແພງດອກ ບໍ່ແພງ. ລາຄາລ່ຳຮ້ອຍລ່ຳໄລນີ້ແຫຼະເນາະ. ໃສ່ຮອດໃສແລ້ວບໍ່ຕະ? ແລ້ວຮອດໃສລະ? ໃສ ນີ້ແລ້ວ ແລ້ວຮອດໃສແລ້ວຫວາ? ເອີ ໂອ້ຍ ໄດ້ຢູ່ ດຽວໄປຕໍ່ພຸ້ນ. ເອີ ບໍ່ ນ້ຳໃດ ໂອ້ ເຮັດຫ້ອງນ້ຳ. ໂອ້ ໂອເຄ ໂອເຄຊັ້ນ. ພໍດີລະ ພໍດີທາງບ່າວຕູນຈະໂອ້ລົມ ພູດຄຸຍກັບນ້ອງເພິ່ນກ່ອນ ບໍ່ໄດ້ພໍ້ກັນດົນເຕີບແລ້ວ ສອງທິດແລ້ວຈັກ ຕັ້ງແຕ່ພຸ້ນ. ບ່າວຕູນໄດ້ຊື້ຊຸດເຄື່ອງເຮືອນເພິ່ນນີ້ແຫຼະມາໄວ້ໃຫ້ ພວກໄມ້ພວກຕອກຕ່າງໆ ຄົບຊຸດໃນຊຸດນັ້ນ ແລ້ວຜູ້ທີ່ເອົາລົງພຸ້ນ ແລ້ວຂຶ້ນເຊໂປນເດ້. ເອົາ ໜີບໄມແດ່ ບໍ່ໄດ້ຍິນນະ ບໍ່ຮ້ອນ ມັນຊິໄປໃສ ໃສ່ເສື້ອກັນລົມຄັກປານນະ. ແກະອອກແຫຼະ ມັນຮ້ອນກໍໄດ້. ຖອດຢູ່ ແຕ່ມັນຮ້ອນ ມັນແຫມ. ເປັນແນວໃດ? ມັນແຫມ. ມັນເອົ້າບໍ່? ຝົນຊິຕົກພຸ້ນຈັກເນາະ. ເຫັດຊິອອກເດ້. ເອີ ວ່າແລ້ວກໍອອກຢູ່ບໍ່? ໄດ້ກິນຢູ່ບໍ່ເຫັດ? ອອກ ເຫັດປວກກຳລັງອອກ. ເຫັດປວກກຳລັງອອກ. ໄດ້ໄປຫາຢູ່ບໍ່? ບໍ່ ແຕ່ແມ່ເຮົາໄປ. ໄດ້ຢູ່ບໍ່? ໄດ້. ແກງກິນຢູ່. ເບິດລະ? ຍັງໜ້ອຍໜຶ່ງ ອ້າຍຊິກິນ ຈົ່ງມາໃຫ້ພໍ່ຊ່າງ. ຈົ່ງມາໃຫ້ພໍ່ຊ່າງ. ຢ່າແລ້ວ ຈົ່ງມາໃຫ້ພໍ່ຊ່າງ ບໍ່ໄດ້ຈົ່ງໃຫ້ອ້າຍ. ກິນແລ້ວແຫຼະ ຊິເປັນຫຍັງ. ໄປຫາຢູ່ແຖວໃດ? ພຸ້ນ ແຖວນາເຮົາພຸ້ນ. ເຂດທາງພຸ້ນ. ອັນໃດ? ເອີ ແຖວນີ້ມັນ ມັນຄືມືດແທ້ເລີຍ. ນັ່ງລຸກຂຶ້ນມານັ່ງຫັນໜ້າເສືອໄປ. ເອີ ມັນຄືມືດແທ້ໆ. ເອີ ປິ່ນໜ້າມາໃສ່ ວ່າຫັນຂ້າງຈະປັ່ນປີ້ງປາ. ເຫັນວ່າຄຽດວ່າຊັງກໍໄດ້ ໂພດໂພດອກ ຊັງອ້າຍຫຍັງເນາະ. ຄືວ່າເຄື່ອງໄມ້ເຄື່ອງເຮືອນ ກໍຄືວ່າຊື້ໄວ້ຄົບຢູ່. ວ່າເດີ ເອີ ແດດລີ ເຫັນວ່າກໍ ເອີ ເອົາ ເຈົ້າວ່າກົບເອື້ອຍເຮົາອອກໄປເລີຍ. ຫຶ? ກົບ ເອົາມາຝາກກົບ ມັນຊິອອກມາສົ່ງໃຫ້ເດີວ່າ. ກົບໃຜນະ? ກົບເອື້ອຍເຮົາ. ກົບເອື້ອຍເຈົ້າ. ເພິ່ນໄປກ້ານຊັ້ນບໍ່? ເພິ່ນໄປຫາຂຸດແລ້ວມາຝາກ ມັນຊິໄປສົ່ງໃຫ້ເດີວ່າ. ເອີ ຜູ້ ຈັກວ່າອອກໄປແລ້ວກົບຂ້າມ. ຕົ້ມເປັນຫຍັງ? ຮະ? ເອົ້າ ຈັກໂຕ? ສາມ. ສາມໂຕ. ມັນກໍບໍ່ພໍວ່າຊິຫຼາຍ. ແມ່ນເດ້. ເອີ 25,000 ວ່າ. 25,000 ເພິ່ນຂາຍຫັ້ນນະ. ແມ່ນ. ໂອ້ຍ ຊິຂາຍຫຍັງກົບ ໃຫ້ນ້ອງໃຫ້ນຸ່ງກິນ ຊິຂາຍຢູ່. ຈັກເດ້. ໂອ້ຍ ເຈົ້າວ່າໄປກໍຈັກກໍໄປ ໝູ່ຊິໃຫ້ເຮົາໄດ້. ວ່າຕິ ໄປຊະ ໄປເບິ່ງໄປ. ໂພດໂພ ພີ່ນ້ອງເອີຍ. ອຶບ ໂອ້ຍ ກໍອາແດດກະເດດດິ. ເອີ ເຈັບຫົວເດ້. ໂອ້ ກະແນວມັນແຫຼະ. ໂອ້ ປູກກ້ວຍນຳບໍ່ນີ້? ເຈົ້າ. ໂອ້ ຊິຄອກຊິໄຄ ພວກຂາ ຄັກແລ້ວ ຄັກແລ້ວເນາະ. ເອີ ເອີ ພຸ້ນພີ່ນ້ອງ. ໂອ້ ບໍ່ຕານີ້ ຄັກໆໆ ສຸດຍອດ ສຸດຍອດ. ຖືວ່າໄດ້ຂຶ້ນທາງນີ້ນັ້ນແຫຼະ. ສູ້ໆເດີ. ເອີ ໄປໃສເອົາ ເອີ ເນາະ. ໂອ້ ຕຽມເຮັດຫ້ອງນ້ຳບໍ່ນີ້ນະ? ເອີ ເອົາໝ່ອງນີ້ເລີຍ. ຄັກອີ່ຫຼີຊະນີ້. ລູກເຂີຍເລືອກໃຫ້ໝ່ອງນີ້. ເພິ່ນມັກບ່ອນນີ້ແນ່. ເອົາ ວານນີ້ຂຸດໄດ້ພີ່ ຖົມໄມ້ໄດ້. ຄືຈັ່ງວ່າ ໄດ້ສ່ຳນີ້ໄດ້ວານນີ້ກໍ ຕາຍ ມາແລ້ວພໍດີວ່າ ຫົວໜ້າເພິ່ນມາ ຫົວໜ້າ ໃຫ້ຍ້າຍມາພີ້. ອັນໃຜຫົວໜ້ານະ? ຜູ້ໃດໃສ່ລົດບາດນີ້? ໃຜຫົວໜ້ານະ? ບ່າວລີບໍ່? ເພິ່ນມາແລ້ວໃຫ້ປ່ຽນບໍ່? ໃຜບໍ່ຕະ? ພາກັນຄຸຍກັບນ້ອງນິວ. ບໍ່ ແຕ່ບິດກະ ໃຜກໍບໍ່ຮູ້ຈັກດອກວ່າບ່ອນໃດຊີ້ນະ. ມາແຫຼະ ຖາມເຖົ້າແມ່. ເຖົ້າແມ່ວ່າ ບ່າວບັນໄຊລາວໃຫ້ຂຸດຫ້ອງນ້ຳຖ້າເດີ. ເອົາ ມີງົບມານຳແລ້ວຊັ້ນບໍ່? ລາວລົງມາແຕ່ປາກເຊແຫຼະ ໄປຊື້ທໍ່ມາ ເຖົ້າແມ່ວ່າ. ວ່າຂຸດບ່ອນໃດ? ບ່ອນນີ້ແຫຼະລາວວ່າ ເພາະວ່າພາກັນຢືນຄຸຍກັນນຳຄລິບນີ້ ແຖວນີ້ນະ. ເລີຍພາກັນລົງມືຂຸດ. ບັດນີ້ຫຼາຍຄົນມາປຶກສາກັນແຫຼະ ມັນກໍບໍ່ເໝາະ. ແຕ່ວ່າເຮົາຢາກໄດ້ອັນ ມີຫ້ອງນ້ຳຢູ່ນີ້ຊີ້ນະ. ອັນຢູ່ນີ້ ຫຼາຍຄົນເວົ້າກັນເບິ່ງ. ກໍເລີຍຕົກລົງປົງໃຈກັນເຫັນດີຢູ່ນີ້ບັດ. ວ່າມັນກະບໍ່ຍາກປານໃດເດ້ ດິນມັນອ່ອນຢູ່ວ່າ. ເພາະວ່າມັນເປັນດິນຄູນເນາະ. ເພິ່ນວ່າມັນເກະກະ ມັນຮົມຫັ້ນນະ. ເພາະວ່າ ເຮັດບໍ່ເຮັດ ແລ້ວແຕ່ເຈົ້າຂອງເຮືອນແຫຼະເນາະ. ແນວຜູ້ຊົມໃຊ້ເດ້. ກໍເລີຍຖາມ ຖາມໄປຖາມມາ ຖາມຄັກບາດນີ້. ອະທິບາຍໃຫ້ຟັງ ມັກບ່ອນນີ້ລະວ່າ. ຕັດສິນໃຈເລືອກໝ່ອງນີ້. ໂອ້ ຫວັງວ່າຄືຊິບໍ່ໄດ້ຖົມເດ້ພໍ່ເອີຍ. ໂອ້ຍ ເຮົາຂຸດຊ່ອຍ. ວ່ານີ້ກໍອັນນັ້ນກໍຂຸດ ກໍເຮົາຂຸດ. ໂອ້ຍ ເຮົາຖົມ. ເອົາໃຫ້ແນ່ເດ້ບາດນີ້ເດີ. ແນ່ເດ້. ໂອເຄ ໂອເຄ ເອົາ ໃຫ້ບໍ່ລົບກວນແລ້ວເນາະ. ດຽວນັ່ງຄຸຍກັບນ້ອງເພິ່ນກ່ອນຈັກໜ້ອຍເດີ ບ່າວຕ້າເດີ. ເອົາ ມີເວລາດຽວຊິມາຊົດຊ່ອຍນຳເດີ. ຄົງຊິບໍ່ດົນດອກພີ່ນ້ອງເອີຍ. ນ້ຳຜູ້ເວີຢູ່ນີ້ ກໍໄດ້ອັນນັ້ນແລ້ວພີ່ນ້ອງ. ມັນຊິບໍ່ໄດ້ຫວ່ານເຂົ້າຊັ້ນບໍ່ນ້ອຍ? ຫວ່ານ. ເອົາ ນ້ຳມັນອ່າງເອິງເລິງເລີຍ. ເຮົາເອົາດິນໂຕນີ້ໄປຄູນເຮືອນເດ້. ຄັກອີ່ຫຼີນີ້ ຄັກແຕ່ລະໄຮ່ໄດ໋ພີ່ນ້ອງເອີຍ. ພຽງຕະມຸນຕະໝ່ຳຢູ່. ຮ້ອນເດ້. ໂຕຢູ່ຊ່ຳນີ້ ໂຕຍັງວ່າຮ້ອນນ້ອຍ. ອ້າຍຂີ່ລົດຂຶ້ນມາ ໂຕວ່າມັນໃກ້ບໍ່? ແມ່ນແຫຼະ. ອ້າຍຖາມແດ່ ໄກຄືຫຍັງນີ້? ທຳມະດາແຫຼະ ຊ່ຳນີ້ຖືວ່າໄດ້ ມັນເຢັນໄດ້ເດ້ນີ້ນະ. ຄືຊິເຂົ້າໃຈກັນນະເນາະ ເທວະດາກໍໄດ້. ຄົງຊິບໍ່ຮ້າຍບໍ່ຄຽດກັນແລ້ວບາດນີ້ ຕົກດຸແຫຼະ. ແມ່ນແຫຼະ. ຄົງຊິອັນນັ້ນຢູ່ບາດນີ້. ເວົ້າເນາະ ເທວະດາມີເມຍຫຼວງເມຍນ້ອຍ. ໂອ້ຍ ນ້ອງນ້ອຍ ເວົ້າພີ່ນ້ອງ FC ເພິ່ນກໍຫົວກ່ອນນຳເດ້ພີ່ນ້ອງ. ດຽວ ເຫັນວ່າມືດຄຶ້ມ ມືດຄຶ້ມ ບໍ່ຕົກຈັກເທື່ອ. ຮ້ອນ ຮ້ອນເລີຍລາວອະ. ແມ່ນແຫຼະ ບໍ່ຕົກ. ບໍ່ຕົກແລ້ວເພິ່ນຕີກັນໄຫ້. ແມ່ນຊັ້ນບໍ່? ແມ່ນແຫຼະ. ບໍ່ ຫາກແຕ່ວ່າເອົານີ້ໄດ້ພີ່ນ້ອງມື້ນີ້ ເອົາເຫັດເດ້. ຍັງຟັງໃຈຢູ່ເນາະ. ເອົາ ກໍມີແຕ່ວ່າ ມີທັງບ່າວຕ້ານີ້ບໍ່ ມາຜູ້ດຽວມື້ນີ້? ໂດຍ ເຂົາບ່າວນີ້ຍັງບໍ່ທັນໄດ້ມາ. ທຸກແຕ່ລະມື້ມີໃຜແດ່ມາ? ມານີ້ກໍບ່າວຍາວ ບ່າວນິວ ອໍ ບ່າວຕ້າ ບ່າວລີ. ບ່າວຍາວ ໂດຍ ບ່າວນິວ ບ່າວອັນນັ້ນບໍ່? ບ່າວລີນຳບໍ່? ບ່າວລີຫວານ. ແທ້ພີ່ນ້ອງເອີຍ ມາຮອດກໍຢ້ຽມຢາມຕາມຂ່າວຫັ້ນແຫຼະ. ເອົາ ກໍພໍດີ ໂອ້ ອາກາດຈະແມ່ນອົບເອົ້າແທ້ນີ້. ເອົາເຫັດ. ເອົາເຫັດ. ເບິ່ງແລ້ວບໍ່ກົບນະ? ຍັງຢູ່. ໄປແລ້ວບໍ່ຈັກເນາະ. ເບິ່ງແລ້ວກິນ. ໂອເຄ ຊິມືດໆແດ່ໜ້ອຍໜຶ່ງ. ຂໍໂທດຂໍອະໄພຫຼາຍໆ. ຈັກໜ້ອຍ ເພາະວ່າອ້າຍ ໜ້າເຮົາມັນຄືເຫຼະແທ້ວ່າໄດ໋. ໂອ້ ໄປເບິ່ງຕົວເອງກໍພາໜ້າຄືເຫຼະແທ້ວ່າ. ຕຽມຈະຂຸດຫ້ອງນ້ຳທາງນັ້ນເນາະ. ໂດຍ. ອໍ ມີງົບທາງໃດແດ່ ທາງຊິເຮັດຫ້ອງນ້ຳນີ້ນະ? ມີແຕ່ມາ 1000 ບໍ່ໄດ້ນຳບ່າວພັດໄຊ. ມາ 1000 ນຳນ້ອງພັດໄຊນະ. ໂດຍ. ແລ້ວກໍເລີຍໃຫ້ຂຸດຫ້ອງນ້ຳໄວ້ຊີ້ບໍ່? ໂດຍ ແມ່ນເລີຍ. ເພິ່ນວ່າເຮັດຫ້ອງນ້ຳຊົ່ວຄາວບໍ່? ຫ້ອງນ້ຳຊົ່ວຄາວ ກໍບໍ່ໄດ້ຊົ່ວຄາວເດ້. ເຮັດບໍ່ໄດ້ຊົ່ວຄາວ. ຄຳຊົ່ວຄາວບໍ່ເຮັດເມື່ອຍດອກ ປ່າໃກ້ບໍ່ໃກ້ແຖວນີ້. ໂອ້ ເຫັນເພິ່ນວ່າເຮັດຊົ່ວຄາວວ່າ ເຮັດແບບເອົາຜ້າຄາແຕະອ້ອມຫຍັງອ້ອມເດ້ເພິ່ນວ່າ. ກໍເລີຍຊິຊື້ ແລ້ວເພິ່ນມາ ນ້ອງພັດໄຊມາຊິຊື້ທໍ່ມາໃຫ້ຊີ້ບໍ? ໂດຍ ແມ່ນແຫຼະ ເພິ່ນມາມື້ຈັນນີ້ເພິ່ນຊິຖືທໍ່ມາເລີຍເພິ່ນວ່າ. ນ້ອງເພິ່ນໄປໃສ? ໄປປາກເຊ. ເອົາ ລົງປາກເຊ. ໂດຍ. ເອົາ ໄປແຕ່ດົນລະ? ໄປວານນີ້ບໍ ວານ ວານນີ້. ມັນເປັນແນວໃດແດ່ ຄ່າສົງຄ່າສ້າງ ອັນຂຶ້ນໂຄງຫຼັງຄາເຮືອນເຈົ້ານີ້? ພໍແຕ່ອັນນີ້ ອີຫຍັງອັນນີ້ ຂຶ້ນໂຄງບໍ? ຂຶ້ນໂຄງນີ້ ຂຶ້ນໂຄງໄມ້ໄວ້ນີ້. ໂດຍ ຄັນຊິເຫຼືອກະນ້ອຍໆ ນ້ອຍໆ. ຖືວ່າຈົບແລ້ວແມ່ນບໍ່ໂຕນີ້ນະ? ໂດຍ. ອໍ ຍັງທໍ່ອັນ ອີຫຍັງ ສັງກະສີບໍ? ຍັງທໍ່ນັ້ນ ແຜ່ນອາລູຊິງຫັ້ນ. ແມ່ນ ຍັງ ຍັງຂາດຫຼາຍ. ອັນນີ້ຖືວ່າຈ່າຍເຄິ່ງໜຶ່ງແມ່ນບໍ່? ໂດຍ. 5 ລ້ານເນາະ. ແປດ ແມ່ນບໍ່? ແມ່ນແຫຼະ 8,000 8,000 5 ລ້ານບໍ? ຊ່າງລາວເອົາເຕັມນຳຢູ່ 15,000 ບໍ່? ແມ່ນ. ອໍ ແຕ່ລາວຊິເອົາ ລາວມຸງອັນນີ້ກ່ອນ ລາວຊິເອົານຳຢູ່ 8,000 ລາວເອົານຳກ່ອນ 8,000 ແລ້ວບັດແລມຸງລາວຊິເອົາເທົ່າໃດ? ເທົ່າໃດ? ຈັ່ງວ່າແລ້ວເຮີ້ຍເນາະ ອັນນີ້ແລ້ວອ້າຍຈຶ່ງຖາມຫັ້ນນະ. ບ່າວຕູນບໍ່ຮູ້ເດ້ພີ່ນ້ອງເນາະ ເພາະວ່າບໍ່ໄດ້ອັນ ໂອ້ລົມນຳເພິ່ນ ບໍ່ໄດ້ເບິ່ງແຍງນຳ ກໍເລີຍຊິຖາມເຈົ້ານີ້ແຫຼະ ຜູ້ເຈົ້າຂອງບ້ານນີ້ແຫຼະ ໄດ້ພູດຄຸຍກັບທາງພໍ່ຊ່າງ ຫຼືວ່າທາງ ປ້າພັດໄຊ. ແມ່ນ ທາງນ້ອງເພິ່ນຄຸຍກັນແນວໃດ ສັນລົມກັນແນວໃດ? ກະຍັງບໍ່ມີງົບເດ້ ກະເຮັດທໍ່ອັນນີ້ກ່ອນ ເອົາຂຶ້ນໂຄງກ່ອນ. ຊິເວົ້າງ່າຍໆນີ້ ຄ່າຊ່າງນີ້ເພິ່ນເອົານຳຢູ່ 15,000 ເນາະ. ໂດຍ. ອັນນີ້ຄືໃນລາຄາເຕັມ. ໂດຍ. ແລະ ບັດນີ້ແຫຼະ ຂຶ້ນໂຄງໄມ້ໄວ້ ເພິ່ນເອົາຢູ່ 8,000 ເພິ່ນເອົາຢູ່ 8,000. ໂດຍ. ຊິເວົ້າງ່າຍໆ 15,000 ບາດນີ້ ຊິໄດ້ຢູ່ປະມານຈັກ 10 ລ້ານພີ່ນ້ອງ 10 ລ້ານ. ຄຳວ່າເພິ່ນວ່າລາວເອົາເຄິ່ງໜຶ່ງກ່ອນນີ້ ກະຊິໄດ້ຈ່າຍ 5 ລ້ານແມ່ນບໍ່? ໂດຍ. ກະສົມມຸດວ່າ ພ້ອມມຸງຫຍັງໄດ້ຮຽບຮ້ອຍນີ້ ຈັ່ງຄ່ອຍຈ່າຍລາວອີກ. ແມ່ນ. ຊິບໍ່ ປະມານນີ້ບໍ່? ໂດຍ ແມ່ນແຫຼະ. ເພາະວ່າລາວກໍເອົາກໍບໍ່ໄດ້ແພງຫັ້ນນະພີ່ນ້ອງ 15,000 ວ່າຊັ້ນ ເປັນເງິນບາດກໍໄດ້. ໂດຍ. ແຕ່ວ່າເປັນກີບກໍຕົກຢູ່ປະມານ 10 ລ້ານ ຂຶ້ນໂຄງພ້ອມມຸງຈັ່ງຊີ້ນະ. ໂດຍ. ແຕ່ວ່າອັນນີ້ເຮົາກໍໄລ່ແຕ່ຂຶ້ນໂຄງ ແຕ່ວ່າແຜ່ນອາລູຊິງນີ້ຍັງບໍ່ມີເນາະ. ຍັງ. ແຕ່ບໍ່ຮູ້ວ່າລາຄາເທົ່າໃດພີ່ນ້ອງ ທາງບ່າວຕູນກໍຍັງບໍ່ໄດ້ຖາມທາງໂຮງງານເພິ່ນວ່າເພິ່ນຂາຍແມັດເທົ່າໃດນະປັດຈຸບັນນີ້. ໂດຍ. ຕ້ອງຖາມເບິ່ງຢູ່ໂຮງງານແຫຼະ ແລ້ວຊິໄດ້ຮູ້ນຳກັນເນາະ ວ່າມັນໃຊ້ເງິນໄປຈັກພັນຈັກພັນຈັ່ງຊີ້ນະ. ໂດຍ. ກໍດຽວບ່າວຕູນພໍ້ທາງພໍ່ໃຫຍ່ຍາວກ່ອນວ່າຈະເອົາລາຍການນຳເພິ່ນ ເອົາລາຍການນຳເພິ່ນ ແລ້ວກໍດຽວຊິບວກລົບຄູນຫານເບິ່ງວ່າມັນຕ້ອງໃຊ້ຈັກແຜ່ນ ແຜ່ນໜຶ່ງຍາວຈັກແມັດ ແລ້ວກໍຊິມາໄລ່ເບິ່ງ ແລ້ວກໍທາງບ່າວຕູນຊິເຂົ້າໄປຖາມທາງໂຮງງານເບິ່ງວ່າ ເບິດນີ້ມັນໃຊ້ເປັນເງິນນີ້ຕົກຢູ່ເທົ່າໃດຫັ້ນນະພີ່ນ້ອງ. ໂດຍ. ແລ້ວກໍຊິມາແຈ້ງໃຫ້ FC ເພິ່ນໄດ້ຮັບຮູ້ນຳກັນ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເອີ ມັນຍັງຂາດຫຍັງນິດໆໜ້ອຍໆ ແລ້ວກໍເພື່ອວ່າເພິ່ນຢາກຊົດຊ່ອຍເຂົ້າມາຈັ່ງຊີ້ນະພີ່ນ້ອງເນາະ. ໂດຍ ແມ່ນລະ. ເພາະວ່າມັນກະ ກຳໄດ້ຂຶ້ນໂຄງໄວ້ກັນແນວນີ້ນີ້ ກະບໍ່ຄັກປານໃດແຫຼະ ຄືເວົ້າຫັ້ນແຫຼະ. ແມ່ນລະ ທົນແດດ ບໍ່ທົນແດດ ບໍ່ທົນຝົນ. ແຕ່ວ່າຢ່າງບໍ່ໄດ້ແທ້ກະໃຫ້ໄດ້ມຸງກະຍັງດີນະພີ່ນ້ອງ. ໂດຍ. ເຮືອນນ້ອງອູນ້ອງອີກະເຊັ່ນດຽວກັນ ແບບດຽວກັນເລີຍພີ່ນ້ອງເອີຍ. ໂດຍ. ຄ້າງແຕ່ງແຍ່ງຢູ່. ດຽວພໍ້ໜ້າທາງບ່າວລີກ່ອນ ດຽວບ່າວຕູນຈະພູດຄຸຍອີກຮອບໜຶ່ງ ທາງກັບບ່າວລີ ເພາະວ່ານຳບ່າວລີກໍມີແດ່ ນຳບ່າວຕູນກໍມີໂຕ 7 ລ້ານນີ້ແຫຼະພີ່ນ້ອງ. ແລ້ວກໍຊິລົມເບິ່ງ ຖ້າສົມມຸດວ່າທາງບ່າວລີພໍຄ່າຊ່າງ ທາງບ່າວຕູນກໍ ຄັນວ່າມັນພໍທາງແຜ່ນອາລູຊິງນີ້ກໍຈະໄດ້ຊື້ມາໃຫ້ເພິ່ນ ແລ້ວໃຫ້ເພິ່ນມຸງຫັ້ນນະ. ໂດຍ. ເພາະວ່າຟ້າລົງຝົນຕົກເນາະ. ແມ່ນເລີຍ. ເອົາ ກໍພໍດີ ຊິວ່າຈັ່ງໃດ ແຈ້ງຂ່າວດີກໍແລ້ວກັນເນາະ. ໂດຍ. ມາຮອບນີ້ ມາແຕ່ເຊໂປນ ແລ້ວກະຟ້າວເຂົ້າມາຫາເພິ່ນ ພີ່ນ້ອງເອີຍ ຮ້ອນແທ້ໆ. ແຈ້ງຂ່າວດີອີ່ຫຼ້າເພິ່ນກ່ອນ. ຫົວ ເອົາເລີຍ ແຈ້ງຂ່າວດີກໍຊິຫົວຂວັນເນາະ. ພໍດີ ພໍ່ລາວຝາກເງິນມາ 2000. ຫອມຫຍັງວະ? ຫອມເດ້ບາດນີ້ ບໍ່ແມ່ນບິນເຮືອອ້າຍບໍ່? ມີທຳທ່າບໍ່ວ່າຫອມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເກົ້າ 10. 10 ພັນເທົ່າໃດ? ໃຊ່. ເອົ້າ ມີແຕ່ວ່າມາແຈ້ງຂ່າວດີໃຫ້ຮັບຮູ້ນຳກັນເດີ. ໂດຍ. ໄດ້ຢູ່ ເຫຼືອຈາກຫັກຄ່າທຳນຽມໄດ້ຢູ່ກໍ 1 ລ້ານກັບ 2 ແສນ ພີ່ນ້ອງເອີຍ ຢູ່ນຳອ້າຍເດີ. ໂດຍ. ໂຕນີ້ນີ້ ເບິ່ງວ່າຈະໄດ້ໃນສ່ວນໃດ ແຕ່ວ່າງົບທີ່ຈະຈ່າຍເຄິ່ງໜຶ່ງໃຫ້ພໍ່ຊ່າງນີ້ຄົບແລ້ວເນາະ. ໂດຍ. ຢູ່ນຳນ້ອງພັດໄຊເນາະ. ໂດຍ. ໂອເຄ ມີແຕ່ວ່າຖ້າວ່າໂຕນີ້ ຖ້າວ່າເປັນໄປໄດ້ ພີ່ນ້ອງເອີຍ ບ່າວຕູນຈະນຳເງິນກ້ອນນີ້ ຫຼືວ່າ 1 ລ້ານກັບ 2 ແສນນີ້ ເປັນຄ່າຊ່າງກໍດີ. ໂດຍ. ຄ່າແຜ່ນອາລູຊິງກໍດີຫັ້ນນະ ຢູ່ໃນໂຕນີ້. ໂດຍ ເດີ. ໂດຍ. ມີແຕ່ວ່າແຈ້ງໃຫ້ຮັບຮູ້ນຳກັນເດີ 1 ລ້ານກັບ 2 ແສນ. ໂດຍ. ເປັນທາງ ມາແຕ່ນັ່ງເວົ້າ ພີ່ນ້ອງ ບໍ່ໝັ້ນໃຈເດ້ ເບິ່ງກ່ອນ ຈະວ່າມັນຕັດໄປແລ້ວຈັກ ເພາະວ່າອຸນຫະພູມມັນນີ້ນະ ພີ່ນ້ອງເອີຍ ບ່າວຕູນບໍ່ໝັ້ນໃຈ. ຄັນເວົ້າໄປດົນໆເຕີບຕັດ ດຽວເອົາ ເບິ່ງກ່ອນ ຍັງຢູ່ ຍັງຢູ່. ແມ່ເຮົາຫາກໍມາ. ແມ່ເຈົ້າມາແຕ່ໃສ? ຮະ ແລ້ວເອົາຫຍັງມາປູກ? ຜັກກ້ວຍ. ເອົາເນາະ ກໍພໍດີ ເບິ່ງ ບ່າວຕູນເພື່ອຄວາມໝັ້ນໃຈ ມັນທາງອ້າຍໃຫຍ່ໃຈດີທີ່ເພິ່ນຮ່ວມສົມທົບມາໃນຄັ້ງນີ້ ນີ້ເບິ່ງກ່ອນເດີ ທີ່ອ້າຍແຈ້ງຮອບກ່ອນໆນະ. ດຽວບ່າວຕູນຫາຊື່ທາງອ້າຍລາວກ່ອນພີ່ນ້ອງ ບ່າວຕູນຢ້ານເວົ້າຜິດນະ. ແປັບໜຶ່ງເດີພີ່ນ້ອງເດີ ຫາຊື່ທາງອ້າຍລາວກ່ອນ. ໂອເຄພີ່ນ້ອງເອີຍ ກໍພໍດີຟັງຂໍ້ຄວາມອ້າຍລາວຝາກໄວ້ໃຫ້ເນາະ ກໍເປັນເງິນທາງອ້າຍໃຫຍ່ໃຈດີຈາກຝັ່ງໄທເດີນ້ອງເດີ. ໂດຍ. ອ້າຍລາວກໍຮ່ວມສົມທົບອີກໃນຄັ້ງນີ້ເດີ. ໂດຍ. ຈາກອ້າຍບຸນສີ ບຸນສີ. ໂດຍ. ອ້າຍເພິ່ນກໍໄດ້ຮ່ວມເຂົ້າມາອີກຮອບໜຶ່ງເນາະ. ໂດຍ. ກໍມີແຕ່ວ່າ ເອົ້າ ຈັບໃຫ້ມັນມານ ໂດຍ ແລ້ວກໍຈັ່ງຄ່ອຍອວຍພອນອວຍໄຊໃຫ້ກັບອ້າຍລາວເດີ. ໂດຍ. ເອົ້າ ເວົ້າຜ່ານນີ້ຫຼາຍໆ ອ້າຍເພິ່ນກໍເບິ່ງຢູ່ເນາະ ກໍຂອບບຸນຂອບຄຸນທາງອ້າຍເພິ່ນແຫຼະ ໃຫ້ເພິ່ນຢູ່ດີມີແຮງ. ຂໍຂອບຄຸນຂອບຄຸນອ້າຍໃຫຍ່ໃຈດີ ອ້າຍບຸນສີ ບຸນສີຈາກຝັ່ງໄທ. ໂດຍ. ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ສາທຸ ສາທຸ. ເອົາ ທາງບ່າວຕູນກໍຖືວ່າໄດ້ນຳເງິນຈຳນວນນີ້ ແລະ ມາແຈ້ງຂ່າວດີນ້ອງເພິ່ນໃຫ້ຮັບຮູ້ນຳກັນເນາະ. ບ່າວຕູນຈະເອົາໄວ້ເປັນຄ່າຊ່າງ ຫຼືວ່າຄ່າແຜ່ນອາລູຊິງ ກໍໄດ້ເບິດທັງສອງພີ່ນ້ອງເອີຍເນາະ. ໂດຍ. ກໍຖືວ່າເປັນເງິນກ້ອນແລກ ຖືວ່າເປັນເງິນນຳຮ່ອງວ່າຊັ້ນຊະ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນຢາກຮ່ວມສົມທົບ ຫຼືວ່າຊົດຊ່ອຍເນາະ ໄດ້ມຸງ ໂດຍ ຫຼັງຄົງຫຼັງຄາໃຫ້ມັນແລ້ວເສັດສິ້ນໃນຈຸດໆນີ້ພີ່ນ້ອງເນາະ. ແລ້ວຫັ້ນແຫຼະຈັ່ງຄ່ອຍວ່າກັນ. ເອົາ ຈັ່ງໃດກໍຝາກເດີພີ່ນ້ອງເດີ ສຳລັບເຄສຂອງທາງນ້ອງນ້ອຍນີ້ເນາະ ກໍຖືວ່າດົນພໍສົມຄວນພີ່ນ້ອງເນາະ. ໂດຍ. ຝາກຜູ້ໃຫຍ່ໃຈບຸນເພິ່ນຢາກຮ່ວມສົມທົບ ຢາກຊົດຢາກຊ່ອຍກໍຍິນດີເດີພີ່ນ້ອງເດີ. ທາງບ່າວຕູນກໍຍິນດີເປັນສະພານບຸນໃຫ້ເນາະ. ຈັ່ງໃດກໍຂອບບຸນຂອບຄຸນທາງອ້າຍບຸນສີຫຼາຍໆເນາະ ພ້ອມຄອບພ້ອມຄົວທີ່ມີນ້ຳຈິດນ້ຳໃຈບິແບ່ງມາຫາທາງຊົດຊ່ອຍທາງນ້ອງນ້ອຍເນາະ. ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງ ພ້ອມຄອບພ້ອມຄົວ ໄປໃສມາໃສ ຂຶ້ນເໜືອລ່ອງໃຕ້ ກໍໃຫ້ເດີນທາງຕະຫຼອດປອດໄພເດີອ້າຍເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳຂໍໃຫ້ລວຍ ສາທຸເດີເນາະ. ເອົາ ກໍຖືວ່າເປັນເວລາຍາວນານພໍສົມຄວນພີ່ນ້ອງເອີຍ ຖືວ່າໄດ້ອັບເດດເນາະ. ຈຳໄວ້ນຳກັນເດີ. ໂດຍ. 1 ລ້ານກັບ 2 ແສນເດີ. ໂດຍ. ເພື່ອມີເພີ່ມເຕີມເຂົ້າມາອີກ ອາດຈະເປັນທາງຊ່ອງທາງທາງນ້ອງໆເພິ່ນ ໂດຍ. ເພື່ອເພິ່ນຜູ້ໃຫຍ່ທັງຫຼາຍໆຊ່ອງທາງ ເພື່ອເພິ່ນຮ່ວມສົມທົບມາ ແລ້ວກະໄດ້ແຈ້ງໃຫ້ຮັບຮູ້ນຳກັນວ່າຊັ້ນຊະ. ຢືມໜັງກະຕິວໜຶ່ງກວ່າ. ບໍ່ມີເດ້. ບໍ່ມີບໍ່? ໂອ້ຍເນາະ ແຕ່ເກົ່າກໍບໍ່ໄດ້ຂາດເດ້ ບໍ່ຕູນຢູ່ຖົງ. ມື້ນີ້ໃຫ້ເມຍຊັກກະເປົາໃຫ້ມື້ນີ້. ທຸກເທື່ອກໍຢູ່ໃນຖົງຂາວອີແຫຼພຸ້ນລະ. ມັນແຫຼເກີນ ແລ້ວກໍໄດ້ຊັກກ່ອນ. ຖົງຂາວບໍ່ຕູນໃສ່ອຸປະກອນພວກໄມ້ພວກຫຍັງນີ້ພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງ ມີແຕ່ວ່າພຸ້ນລະ ເມືອຈັ່ງຄ່ອຍວ່າກັນເນາະ. ໄປ ມີແຕ່ວ່າທາງອ້າຍກໍຊິໄດ້ຂໍຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ບ່າວຕູນ ແລະ ນ້ອງນ້ອຍ ລ່ຳລາໄປກ່ອນ. ດຽວອັບເດດເບິ່ງນຳກັນພີ່ນ້ອງເອີຍ ຈະເປັນ ໂດຍ ຕາແລ້ວຢູ່ບໍ່ ອັນຫ້ອງນ້ຳເພິ່ນນີ້ ຫຼືວ່າແນວໃດເນາະ. ໄປແບບໃດເດ້ ບ່າວຕູນຍັງງົງຢູ່ພີ່ນ້ອງ. ຂໍໂທດຂໍອະໄພຫຼາຍໆເນາະ. ເອົາ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສະບາຍດີເດີ ສະບາຍດີເດີພີ່ນ້ອງເດີ. ເຮັດອັນນັ້ນໄດ້ຢູ່ບໍ່? ໄດ້ ເອົາຄັກສົ່ງນີ້ນະ. ອ້າວ ຍັງຕິດໃຈນຳສົ່ງຢູ່ພີ່ນ້ອງເອີຍ ເມື່ອຍນຳເດ້. ເອົາບໍ່ ຊິແກ້ໃຫ້ນີ້. ເອົ້າ ເນາະ ຄືວ່າມັກແທ້ນຳສົ່ງນີ້. ເອົາບໍ່? ເອົາ.